ພຸ້ນທຸກຄົນ. ບ່າວສະຫວ່າງມາແຕ່ທາງໄຂ່ມົດແດງ ໄປເບິ່ງເດີວ່າມັນຊິໄດ້ບໍ່ໄດ້. ບໍ່ໄດ້ບອກ ບໍ່ໄດ້ກ່າວນະ. ຈົນມືດແລ້ວທຸກຄົນເອີຍ ເວລາປະມານ 6 ໂມງ. ໄປເບິ່ງ ໄປເບິ່ງ ທຸກຄົນໄປລຸ້ນກັນ. ເອົາແປ້ງໃສ່ກະເລີຍ ແມ່ມັນກະເລີຍແບບວ່າອອກງ່າຍໄດ໋ທຸກຄົນ. ໂອ້ ໄດ້ຫຼາຍຢູ່ໄດ໋. ທາງແຖວໆໃດ? ທາງແຖວໃດ? ຕາເວັນຕົກດິນແລ້ວ ມາແຕ່ເຮັດວຽກ ແລ້ວກະຄິດຢາກໄຂ່ມົດແດງ ກະເລີຍຫາຕ້ອຍເອົາ ເພາະວ່າຫາກິນງ່າຍນະ ໄຂ່ມົດແດງນະ ບ່າວສະຫວ່າງນະ. ນີ້ປ່າໄມ້ຢູ່ຂ້າງຫົວນີ້ ແຄມເຮືອນນີ້ ຫຼາຍຢູ່ແຄມ ຕ້ອຍໄປພ້ອມ ແລ້ວກະເອົາໃສ່ກະໂຕກໄປພ້ອມນະ ເອົາແປ້ງໃສ່ມັນກະອອກເລີຍ. ເອົາເບິດດຽວ ເອົາສອງຄັ້ງນະ ທຸກຄົນ ພໍໄດ້ກິນ. ທຸກຄົນ ນີ້ໂຕນີ້ກະໄດ້ຢູ່ບໍ່ຫຼາຍນີ້ ໄວ້ໃຫ້ມັນອອກ. ມາແລ້ວກະຈັບເອົາໄມ້ແມ່ນໄປຕ້ອຍໄຂ່ມົດແດງ ວິຖີຊີວິດບ່າວສະຫວ່າງກະແນວນີ້ແຫຼະທຸກຄົນເອີຍ. ພໍໄດ້ຢູ່ໄດ້ກິນຢູ່ໄຂ່ມົດແດງອະ ຕ້ອຍເອົາແຖວນີ້ກະພໍໄດ້ຢູ່ໄດ້ກິນ. ເດີທຸກຄົນເດີ ມີແຕ່ໜ່ວຍຕຶງໆນີ້ ຕ້ອຍໄປນຳ ແລ້ວກະເທາະໃສ່ນີ້ໄປນຳ ແມ່ມັນກະໄຕ່ອອກໄປນຳໄດ໋ ສະບາຍໄດ໋. ມື້ໃດຄິດຢາກກະຕ້ອຍເອົາ ເພາະວ່າມັນຢູ່ໃກ້ເຮືອນ. ມື້ນີ້ວ່າຊິເຮັດອັນໝົກ ເຮັດໝົກ ໝົກໃສ່ໝໍ້ນະ ບໍ່ໄດ້ໝົກໃສ່ໃບຕອງເນາະ. ກ້ອຍກັບສາວນ້ອຍກິນກັນຫຼາຍມື້ເລີຍ. ມື້ນີ້ເປັນທີ່ບ່າວສະຫວ່າງໄດ້ກິນ. ທຸກຄົນ ນີ້ບ່າວສະຫວ່າງມີແນວມາອວດນີ້ ມີ FC ທາງຝັ່ງໄທເນາະ ອ້າຍລາວບອກ ບ່າວສະຫວ່າງຄືບໍ່ປູກຜັກແດ່ ເຮືອນບ່າວສະຫວ່າງວ່າ ຢູ່ເຮືອນ ເຫັນຢູ່ເຮືອນເຂົາລະປູກຜັກຫຼາຍໆ ວ່າ ດິນບ່າວສະຫວ່າງປູກບໍ່ໄດ້ ພໍ່ແມ່ພີ່ນ້ອງເອີຍ ເພາະວ່າເປັນດິນແຮ່ນະ ດິນແຮ່ເອົາມາຖົມ ກະເລີຍປູກໃສ່ກະຖາງນະພີ່ນ້ອງ ພໍ່ແມ່ພີ່ນ້ອງແນະນຳມາປູກໃສ່ກະຖາງນະ. ອັນນີ້ຄືຜັກນາງຕູ້ນີ້ກຳລັງຂຶ້ນນີ້ ໂຕນີ້ຍັງບໍ່ທັນຂຶ້ນນີ້. ອັນນີ້ກະຫອມບົ່ວນີ້ ນີ້ຫອມເສື່ອມນີ້ ຫຼືວ່າ ສະລະແໜ່ ສະລະແໜ່ນະ ພີ່ນ້ອງທາງຝັ່ງໄທເອີ້ນສະລະແໜ່ນີ້. ບ່າວສະຫວ່າງໄດ້ປູກຢູ່ໃດ໋ ໂຕນີ້ນີ້ສາວນາງນ້ອຍປູກນີ້ຍັງບໍ່ເກີດຢູ່ ພໍ່ແມ່ພີ່ນ້ອງ. ຜັກເສື່ອມນີ້ ແລ້ວກະຫອມບົ່ວ ໝາກເຜັດ ອັນນີ້ຫົວສີເຄີ ຜູ້ໄທເຮົາເອີ້ນຫົວສີເຄີ ຫຼືວ່າຕະໄຄເນາະ ພໍ່ແມ່ພີ່ນ້ອງເອີ້ນຕະໄຄ. ອັນນີ້ກະຫອມບົ່ວ ອັນນີ້ຫອມປ້ອມ ອັນນີ້ກະອີຫຍັງ ຕັງຊາຍ ຂຶ້ນຊາຍ ຂຶ້ນຊາຍບໍ່ ອີຫຍັງນີ້ແຫຼະ ຢູ່ຕັງຊາຍນີ້ແຫຼະທຸກຄົນ. ກະບ່າວສະຫວ່າງກະພໍໄດ້ເດັດ ໃສ່ຕຳແຈ່ວຢູ່ໃດ໋. ອັນນີ້ກະຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ແນະນຳໃຫ້ປູກໃສ່ກະຖາງນະ. ກະບໍ່ຄິດວ່າມັນຊິງາມປານນີ້ເນາະ ເຮົາໃສ່ຝຸ່ນໃສ່ຫຍັງກະຖືວ່າໂອເຄ. ຄ່ຳແລ້ວທຸກຄົນ ບ່າວສະຫວ່າງຊິເຮັດຢູ່ເຮັດກິນກ່ອນ. ເມນູຫຍັງເດ້ມື້ນີ້ເນາະ? ເອີຍ ວ່າຊິເຮັດໝົກໝໍ້ນະ. ຂໍອະໄພໃນຄວາມກ້ອງບໍ່ຢາກແຈ້ງປານໃດເດີທຸກຄົນເດີ. ໂຍ ມືດແລ້ວພໍ່ແມ່ພີ່ນ້ອງເອີຍ. ບ່າວສະຫວ່າງ ມາແຕ່ເຮັດວຽກເນາະ ເຮັດວຽກເບິດມື້ ມື້ນີ້ກິນເຂົ້າຄາບດຽວ ກິນແຕ່ຕອນເຊົ້າ ພ້າວແຮງມື້ນີ້. ບ່າວສະຫວ່າງກຳລັງເກັບເງິນຢູ່ທຸກຄົນ ຊິຊື້ກ້ອງ. ບ່າວສະຫວ່າງຢາກໄດ້ ພໍ່ແມ່ພີ່ນ້ອງ FC ກະຄອມເມັນມາ ບ່າວສະຫວ່າງ ກ້ອງບ່າວສະຫວ່າງ ເອົ້າ ສັ່ນແທ້ວ່າຊັ້ນ ກ້ອງບ່າວສະຫວ່າງຄືບໍ່ສະຖຽນ ຄືສັ່ນວ່າ. ກະຄືວ່າແຫຼະທຸກຄົນເອີຍ ບ່າວສະຫວ່າງກະຍັງເປັນຢູທູບເບີມືໃໝ່ແດ່ ແລ້ວກະຍັງບໍ່ທັນມີຕົ້ນທຶນປານໃດ ກະເລີຍມີຄວາມຄິດວ່າຢາກໄປເຮັດວຽກ ເກັບເງິນຊື້ກ້ອງ ຊື້ກ້ອງມາຖ່າຍຄລິບ ເພື່ອທີ່ໃຫ້ເຮົາ ນາວິນກະ ໄດ້ຄລິບທີ່ມີຄຸນນະພາບ ນາວິນຢາກເຂົ້າກ້ອງນຳ ໃຫ້ນ້ອງເບິ່ງເນາະ. ລູກຊາຍກະມາບັງກ້ອງແລ້ວ ລູກຊາຍກະຢາກກິນໄຂ່ ຢາກບໍ່? ຢາກ. ຫາກະມາແຕ່ພານ້ອງນາວິນໄປກວດເດີທຸກຄົນ. ນ້ອງນາວິນກະເຈັບທ້ອງນະ ພາໄປເອໂກນະ ໄປເອໂກກະ ໝໍເພິ່ນກະວ່າ ລຳໄສ້ອັກເສບນະ ກໍເລີຍຊື້ຢາມາ ເບິດໄປ 300. ພໍດີເບິດໝົດ ມື້ນີ້ບ່າວສະຫວ່າງໄປຫາເງິນ ພໍດີເບິດເລີຍ. ຫາເງິນມື້ນີ້ເກືອບເບິດ. ບ່າວສະຫວ່າງມາແຕ່ວຽກ ແລ້ວກໍພາລູກໄປຫາໝໍ. ເຈັບທ້ອງ ປວດທ້ອງວ່າ ບ່າວສະຫວ່າງກໍຕົກໃຈ ຢ້ານເປັນແນວອື່ນນະ ໄປເອໂກເບິ່ງພັດວ່າລຳໄສ້ ອັກເສບ ອັກເສບ ລຳໄສ້ຢາກໄຂໜ້ອຍໜຶ່ງ ກໍເລີຍເພິ່ນໃຫ້ຢາມາກິນນະ. ເພາະວ່ານ້ອງນາວິນວ່າເຈັບທ້ອງໄດ້ 2 ວັນແລ້ວນະ. ນີ້ທຸກຄົນ ໄດ້ຢູ່ຖ້ວຍໜຶ່ງນີ້ ດຽວເຮົາຊິເກັບຜັກເກັບນີ້ແຫຼະ ເລັກໆຈັກໜ້ອຍນີ້ໃສ່ນີ້ ພໍມັນຫອມນະ. ຜັກ ນີ້ກະ ຜັກຫຍັງແດ່? ຫອມບົວນີ້ກະເດັດທຸກວັນເລີຍນະ. ຂາປູກຜັກຫອມບົວນີ້ ບ່າວສະຫວ່າງບໍ່ໄດ້ໃຫ້ສາວນາງນ້ອຍຊື້ຜັກມາແຕ່ຕະຫຼາດເລີຍນະ ເກັບເອົາເທື່ອມື້ລະເລັກມື້ລະໜ້ອຍນີ້ແຫຼະ ພໍໄດ້ໃຫ້ມັນຫອມ. ໃສ່ຜັກນາງຕູແດ່ເດີ ຈັ່ງຫອມໆ. ອາກາດກໍຍັງໜາວຢູ່ໄດ໋ ພໍ່ແມ່ພີ່ນ້ອງເອີຍ. ມາເດີ ມື້ນີ້ກໍມາແຊບໆ ສັບຄຳນຳດຽວ. ເກັບເອົາແນວລະເລັກແນວລະໜ້ອຍກະ ເກັບເອົາແນວລະເລັກແນວລະໜ້ອຍກະ ມີແຕ່ຜັກນະ ພໍໄດ້ກິນ. ນີ້ ດຽວເຮົາຊິໄປເອາະ ບໍ່ໃສ່ໝາກເຜັດບໍ່? ບໍ່ໃສ່ໝາກເຜັດຕິ? ບ່າວສະຫວ່າງກຳລັງຊິຕຳເຄື່ອງປຸງ. ພ້າວມື້ນີ້ ຢ້ານຄຳ ມາຄຳ ໄປເຮັດວຽກບໍ່ມີເວລາຖ່າຍຄລິບແດ່ ເພາະເຮົາເຮັດງານເໝົານະ ເຮັດຫຼາຍກໍໄດ້ຫຼາຍ ເຮັດໜ້ອຍກໍໄດ້ໜ້ອຍ. ນ້ອງນາວິນຫິວເຂົ້າແລ້ວ ນ້ອງນາວິນ. ໝົດບໍ່? ໄປຫາເອື້ອຍແພໄປ. ກິນງ່າຍຢູ່ງ່າຍ ສະໄຕບ່າວສະຫວ່າງ ກິນງ່າຍຢູ່ງ່າຍແບບບ້ານໆເຮົາ. ເບິ່ງທຸກຄົນ ສີສັນມັນ ໂອ້ໂຫ ປາ ຊິບໍ່ເຄັມບໍ່? ບໍ່ເຄັມ. ປາຫຼາຍໂພດ. ໃສ່ປາຫຼາໄປ ເຮົາຊິບໍ່ໃສ່ເກືອ. ໃຈບ່າວສະຫວ່າງ ຢ້ານເຄັມ. ເມື່ອກີ້ນີ້ໃສ່ຫຍັງ? ແຕ່ບໍ່ໄດ້ໃສ່ເກືອ ຜົງນົວບໍ່? ໃສ່ຜົງນົວ ໃສ່ນ້ຳ. ສະບາຍໆນະ ເຮັດກິນນີ້ ສະບາຍໆນະ ກິນເລີຍ. ເຮົາຊິບໍ່ໃສ່ຫຼາຍ ເຮົາໃສ່ແຄ່ພໍດີຈຸຈະນີ້ ໄປ ຈຸຈະໜ້ອຍໜຶ່ງທຸກຄົນ. ໄຟກໍມອດແລ້ວບໍ່ຈັກ. ດຽວເຮົາຊິໄປຊອດໄຟໜ້ອຍໜຶ່ງ. ອັນນີ້ຄືໝົກ ບາງຄົນເຂົາກໍໝົກໃສ່ໃບຕອງເນາະ. ໄຟກໍມອດແລ້ວທຸກຄົນ. ຄ່ຳແລ້ວ ຄ່ຳແລ້ວ ພ້າວ ຄ່ຳແລ້ວ ມາທີ່ນີ້ຄັບ. ເຢ້ ໃນທີ່ສຸດ ຖ່າຍລົງ ໂອເຄ ກຶບ ນີ້ ກິນງ່າຍຢູ່ງ່າຍ ບ້ານນອກບ້ານນາເຮົາກໍແນວນີ້ແຫຼະ ເຮົາບໍ່ຄ່ອຍໄດ້ກິນດອກ ຂອງທີ່ມັນຫຼູຫຼາ ພໍ່ແມ່ພີ່ນ້ອງເອີຍ. ເດືອນລະເທື່ອກໍບໍ່ໄດ້ກິນຊີ້ນນະ ເນື້ອນະ. ສ່ວນຫຼາຍກໍກິນໄຂ່ມົດ ກິນຂຽດ ກິນອັນນ່າ ຫາກ້ານເອົາ ກິນແມງຈີ່ນາຍ ຈີ່ໂປ້ມໄປແນວນັ້ນແຫຼະ ກິນໜູ ຖືກກັບດັກໄປແນວນັ້ນທຸກຄົນ. ບ້ານນອກບ້ານນາເຮົາ ກະແຕ່ກວ່າ ບ່າວສະຫວ່າງກໍພໍໃຈນະ ມີຄວາມສຸກດີນະ. ເຮົາຈະບໍ່ມີຄວາມທະເຍີທະຍານເກີນໄປ ແລ້ວກະເຮົາຢູ່ຊ່ຳນີ້ກະເຮົາພໍໃຈໃນສິ່ງທີ່ເຮົາມີເນາະ. ເຮົາບໍ່ແຂ່ງຂັນກັບໃຜ ແຂ່ງຂັນກັບຕົວເອງກໍພໍທຸກຄົນເອີຍ. ສາວນາງນ້ອຍກ້ອຍຫຼາຍເທື່ອແຫຼະ ບ່າວສະຫວ່າງບໍ່ມັກກ້ອຍໄຂ່ມົດແດງນະ. ແລ້ວກະຄັນວ່າໝົກ ຫຼືວ່າໝົກໃສ່ໃບຕອງລະ ບ່າວສະຫວ່າງມັກຢູ່. ຫາງ່າຍ ຢູ່ເຮືອນບ່າວສະຫວ່າງນະ ຕ້ອຍເອົາຂ້າງເຮືອນນີ້ກໍໄດ້ກິນ. ສາວນາງນ້ອຍຕ້ອຍແຕ່ລະເທື່ອກໍຕ້ອຍເອົາຢູ່ຂ້າງເຮືອນ. ນີ້ ເປັນຕາແຊບບໍ່ທຸກຄົນ? ວ້າຍ ທຸກຄົນ ຫອມຜັກນາງຕູທຸກຄົນ ສຸດໆ ເປັນຕາແຊບຂະໜາດ. ເຮັດກິນຊຳຄ່ຳຊຳມືດ ພໍ່ແມ່ພີ່ນ້ອງ ມື້ນີ້ນະ. ບ່າວສະຫວ່າງໄປມື້ນີ້ນະ ໄປ 7 ໂມງ ໄປ 7 ໂມງ ແລ້ວກະໄປຮອດພຸ້ນກະ 8 ໂມງ ກະກິນເຂົ້າ ກິນເຂົ້າແລ້ວກະເຮັດວຽກເລີຍ ທຳງານເລີຍ ແລ້ວກະຕອນທ່ຽງບໍ່ໄດ້ກິນເຂົ້າເລີຍ. ພໍດີ 5 ໂມງກະກັບມາເຮືອນ ແລ້ວກະແລ່ນໄປຕ່ອຍໄຂ່ມົດແດງ ໄຂ່ມົດແດງກະມາພໍດີ ຄືເຫັນແຫຼະ ພໍ່ແມ່ພີ່ນ້ອງເອີຍ ມືດ ເພື່ອຊິເຮັດກິນແລ້ວກະ ຊ່ວງນີ້ເປັນຊ່ວງບ່າວສະຫວ່າງກະມີເປົ້າໝາຍ ຄືບ່າວສະຫວ່າງເວົ້າໄປມື້ກີ້ນັ້ນແຫຼະ. ຄັນເປັນໄປໄດ້ ເກັບເງິນໄດ້ກະຢາກຊື້ກ້ອງເນາະ ມາຖ່າຍຄລິບວິດີໂອ ໃຫ້ມັນມີຄຸນນະພາບ ໃຫ້ພີ່ໃຫ້ນ້ອງເບິ່ງ. ອັນນີ້ບ່າວສະຫວ່າງໃຊ້ໂທລະສັບມືຖືຖ່າຍແບບ ພາບມັນ ໂທລະສັບກະລາຄາ ມັນສັ່ນສະເທືອນ ໂທລະສັບສະໄໝບູຮານ. ແຕ່ບ່າວສະຫວ່າງມີໃຈໃນການຖ່າຍຄລິບ ໃນການຖ່າຍທອດວິຖີຊີວິດ ສູ້ໆ ບ້ານນອກບ້ານນາ ວິຖີຊີວິດບ້ານໆ ເພື່ອຊິໃຫ້ພໍ່ແມ່ພີ່ນ້ອງຢູ່ທາງໄກ ທີ່ໄປເຮັດວຽກເຮັດງານຢູ່ເມືອງກຸງເມືອງໃຫຍ່ ເພິ່ນຄິດຮອດບ້ານ. ບາງຄົນກໍ ໂອ້ຍ ອອນຊອນນຳບ່າວສະຫວ່າງ ຢາກກັບບ້ານກໍມີທຸກຄົນ. ສົງການນີ້ຊິກັບມາຫຼິ້ນນຳບ່າວສະຫວ່າງເດີ ວ່າພໍ່ແມ່ພີ່ນ້ອງທາງຝັ່ງລາວເຮົາກະ ພໍ່ແມ່ພີ່ນ້ອງທາງຝັ່ງໄທກໍໂທມາຫາບ່າວສະຫວ່າງວ່າ ຄິດຮອດບ້ານ ເຫັນຄລິບບ່າວສະຫວ່າງ ຄິດຮອດບ້ານແຮງໆ ເພິ່ນວ່າ. ບ່າວສະຫວ່າງກໍດີໃຈ ເພິ່ນວ່າແນວນັ້ນ ບ່າວສະຫວ່າງກໍເປັນສ່ວນໜຶ່ງຂອງຄວາມສຸກໃຫ້ພີ່ໃຫ້ນ້ອງກໍພໍໃຈທຸກຄົນ. ໂອເຄ ນີ້ ອ້າຍທວນ ທວນທຸກຄົນ ພໍ່ແມ່ພີ່ນ້ອງເອີຍ ນີ້ ໄປກິນເຂົ້າບາດນີ້. ນີ້ ມາເດີພໍ່ແມ່ພີ່ນ້ອງເດີ ມາກິນເຂົ້າກິນນ້ຳນຳດຽວເດີມື້ນີ້. ໝົກໄຂ່ມົດແດງ ອາຫານກໍມີແຕ່ເມນູເດເດີມື້ນີ້ນະ. ມາ ໂອເຄ ສຳລັບຄລິບນີ້ກະຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມໃຫ້ບ່າວສະຫວ່າງເດີ. ສາວນາງນ້ອຍກະກິນແຕ່ຕອນຄ່ຳໆພຸ້ນວ່າ ເພິ່ນໃຫ້ບ່າວສະຫວ່າງກິນຜູ້ດຽວ. ແພວ່າກັບນ້ອງນາວິນກະເບິ່ງໂທລະສັບນີ້. ນ້ອງນາວິນກະກິນເຂົ້າ ແລ້ວກະກິນຢາໄປ ແລ້ວກະເບິ່ງໂທລະສັບ ແລ້ວກະຈັກໜ້ອຍກະພາເຂົ້ານອນແຫຼະ. ຄ່ຳມືດຕື່ນຕາທຸກຄົນນີ້ ເບິ່ງບັນຍາກາດ ດັງໄຟຜິງ. ຄ່ຳແລ້ວ ເດືອນອອກແລ້ວມື້ນີ້ນະ.